ເຈົ້າເອົາເງິນມາໃຫ້ບໍ່? ແມ່ນ. ອ້າວ ເປັນຈັ່ງໃດ ຄືຂ້ອຍຝາກເງິນຊື້ອັນນ່າ ວົງກົບກັບບານປະຕູ ມັນເປັນແນວໃດ ບໍ່ພໍບໍ່ ຫຼືວ່າຈັ່ງໃດ? ເງິນບໍ່ພໍ. ເງິນບໍ່ພໍ. ແມ່ນ. ໂດຍ. ບານນັ້ນເຂົາເຈົ້າວ່າກີບໜຶ່ງ 500,000. ບານກີບໜຶ່ງ 500,000. ແມ່ນ. ແລ້ວກະວົງກົບເດ້? ວົງກົບນະວ່າ ວົງໜຶ່ງ 350,000. ວົງໜຶ່ງ 350,000. ໂດຍ. ຊັ້ນລະເດີ ບັດນີ້ຂ້ອຍຊິມອບເງິນນີ້ເຈົ້າຄືນບັດນີ້ ເພາະວ່າເຈົ້າໄປຮ້ານຜິດແມ່ນອື່ນ. ເອົາ ເອົາໃຫ້ຄືກັນ ໂຕນັ້ນ ແຫຼະ ກໍຈະໄປເບິ່ງອີກ. ໂດຍ. ໄປເບິ່ງຍັງຄືເກົ່າອີກ ກໍຂ້ອຍກໍມາມອບໃຫ້ເຈົ້າຄືນອີກບັດນີ້. ໂດຍ. ຄັນ ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ແລ້ວກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍ. ກໍໄດ້ ມື້ນີ້ເປີດຄລິບເປີດພາບກໍຢູ່ບ້ານນ້ອງຕັນ ນ້ອງອຶ່ງເນາະ ພີ່ນ້ອງເອີຍ. ກໍໄດ້ ກໍຢູ່ນຳນ້ອງຕັນຕອນນີ້ກໍໄດ້ ເວລາເພິ່ນກໍຢູ່ຄົນດຽວ ພີ່ນ້ອງເອີຍ. ກໍໄດ້ ອັນນີ້ກະບ່າວແກ້ວກໍຢາກມາແຈ້ງພໍ່ແມ່ພີ່ນ້ອງເອີຍ ກໍໄດ້ເນາະ ທັງສັງກະສີ ແລ້ວກະຜ້າກະຈາດ ທາງບ່າວແຊນມາສົ່ງແລ້ວ ພໍ່ແມ່ພີ່ນ້ອງເອີຍ. ກໍໄດ້ ສະເພາະມື້ນີ້ບ່າວແຊນເພິ່ນກະມາສົ່ງແລ້ວເນາະ ກັບບ່າວສາລີສອງຄົນ ພໍ່ແມ່ພີ່ນ້ອງເອີຍ. ກໍໄດ້ ສຳລັບພໍ່ຊ່າງນີ້ລາວບໍ່ໄດ້ຢູ່ ພໍ່ແມ່ພີ່ນ້ອງເອີຍ ເພາະວ່າລາວໄປຍໍເສົາ ໄປຕັ້ງເສົາໃຫ້ນ້ອງອຶ່ງ ນ້ອງອີ ນ້ອງອູ ພີ່ນ້ອງເອີຍ ທາງເດັກກຳພ້າຂ້າງວາຊາພຸ້ນແຫຼະ ພີ່ນ້ອງເອີຍ. ທາງເບົາລີເພິ່ນຮັບງານທາງພຸ້ນ ພີ່ນ້ອງເອີຍ. ແລ້ວກະບ່າວແກ້ວກະຊິໄດ້ໄປພຸ້ນຈັກໜ້ອຍນີ້ ພີ່ນ້ອງເອີຍ ຊິໄດ້ໄປຄຸຍກັບພໍ່ຊ່າງອີກ ຢາກໃຫ້ເພິ່ນມາເຮັດວຽກມື້ອື່ນນີ້ແຫຼະ ພີ່ນ້ອງເອີຍ ເພາະວ່າຢາກໃຫ້ມັນແລ້ວເນາະ ງານນີ້ ແລ້ວກະຈຶ່ງຮັບງານໃໝ່ ລາວກໍໄດ້ເນາະ ກະຊິໃຫ້ລາວຮັບງານຕໍ່ເລີຍຫັ້ນນະ. ເພາະວ່າຢູ່ນີ້ກໍມີສອງງານ ພີ່ນ້ອງເອີຍ ແລ້ວງານນີ້ລາວກໍໄດ້ຮັບງານຢູ່ໃນບ້ານອີກ ງານນ້ອງແປງ ພີ່ນ້ອງເອີຍ ກໍໄດ້ ເພາະວ່ານ້ອງແປງນີ້ກະ ເຮົາກໍຊິໄດ້ແອ້ມຜ້າກະຈາດ ເອົາໂຕເກົ່າອອກ ໂຕໃໝ່ໃສ່ ພີ່ນ້ອງເອີຍ ກໍໄດ້ເນາະ. ເຈົ້າເອົາເງິນມາໃຫ້ບໍ່? ແມ່ນ. ອ້າວ ເປັນຈັ່ງໃດ ຄືຂ້ອຍຝາກເງິນຊື້ອັນນ່າ ວົງກົບກັບບານປະຕູ ມັນເປັນແນວໃດ ບໍ່ພໍບໍ່ ຫຼືວ່າຈັ່ງໃດ? ເງິນບໍ່ພໍ. ເງິນບໍ່ພໍ. ແມ່ນ. ໂດຍ. ບານນັ້ນເຂົາເຈົ້າວ່າກີບໜຶ່ງ 500,000. ບານກີບໜຶ່ງ 500,000. ແມ່ນ. ແລ້ວກະວົງກົບເດ້? ວົງກົບນະວ່າ ວົງໜຶ່ງ 350,000. ວົງໜຶ່ງ 350,000. ໂດຍ. ແລ້ວກະໃຫ້ ຢາກແຈ້ງເນາະ ພໍ່ແມ່ພີ່ນ້ອງ ເພາະວ່າມັນ ບ່າວແກ້ວໄປຊື້ມື້ນັ້ນເນາະ ວົງໜຶ່ງຢູ່ ຕົກຢູ່ວົງຢືນເນາະ ວົງຢືນມັນຕົກຢູ່ 250,000 290,000 ແລ້ວກະບານ 430,000 ພີ່ນ້ອງເອີຍ. ບັດນີ້ບ່າວແກ້ວກະຝາກເງິນຕາມຈຳນວນນັ້ນ ເພາະວ່າຝາກເງິນໃຫ້ນຳພໍ່ຊ່າງ ເພາະວ່າຢາກໃຫ້ອັນນ່າ ນ້ອງ ພໍ່ນ້ອງອຶ່ງ ນ້ອງຕັນນີ້ ເອົາໄປຊື້ອັນນ່າ ໄປຊື້ວົງກົບ. ບັດນີ້ເພິ່ນໄປຊື້ແລ້ວມັນເງິນບໍ່ພໍ ເພາະວ່າບ່າວແກ້ວນີ້ເອົາເງິນໃຫ້ພໍດີ 700,000 ກັບເພິ່ນເຕີມນ້ຳມັນຫັ້ນນະ. ສະເພາະມື້ບ່າວແກ້ວໄປຊື້ນະ ວົງຢືນນະ 290,000 ແລ້ວກະບານ 430,000 430,000 ພໍດີລວມທັງໝົດ 620,000 ກີບເນາະ. ບ່າວແກ້ວກໍເອົາໃຫ້ພໍດີ 620,000 ກີບ. ບັດນີ້ຕື່ມນ້ຳມັນລົດເພິ່ນເນາະ ເອົາໃຫ້ ແລ້ວກະ 100,000 ເປັນ 720,000 ກີບເນາະ ຕໍ່ເຮົາຝາກກໍໄດ້. ບັດນີ້ເພິ່ນໄປຊື້ເຊົ້ານີ້ພີ່ນ້ອງເອີຍ ກະລາຄາມັນເພີ່ມຂຶ້ນບັດນີ້ເນາະ. ແມ່ນ. ເພີ່ມຂຶ້ນ ຫຼັງຈາກລາຄາມັນເພີ່ມຂຶ້ນເທົ່າໃດເກາະ ອັນນ່າ ວົງຢືນນະ 300,000 ນະ. 350,000. 350,000 350,000 ກັບພໍ່ນ້ອງອຶ່ງນ້ອງຕັນນີ້ລະ. ໂດຍ ແລ້ວກະບານ 500,000 ບໍ? ແມ່ນ. ບານ 500,000 ເນາະ ຈະເພິ່ນໄປຊື້ ຈັກຄົນເຈົ້າໄປ? ສາມ. ສາມຄົນເນາະ. ຄົນນີ້ ແລ້ວກໍພໍ່ລາວ. ອໍ ນ້ອງຕັນ ແລ້ວກະພໍ່ນ້ອງຕັນ ພີ່ນ້ອງເອີຍ ແລ້ວກະບ່າວ ເຈົ້າຊື່ຫຍັງເກາະ? ລອນ. ຊື່ບ່າວລອນເນາະ ໄປນຳກັນ ພີ່ນ້ອງເອີຍ ກໍໄດ້. ແຕ່ວ່າເພິ່ນກໍມາສົ່ງຄືນເງິນ ເພາະວ່າມັນບໍ່ພໍ ບໍ່ພໍເນາະ ພີ່ນ້ອງເອີຍ ກໍໄດ້. ແລ້ວກະຢ່າລະ ບໍ່ພໍກໍ ເພິ່ນກໍມາສົ່ງຄືນ ສອງ ສາມ ສີ່ ຫ້າ ຫົກ ຍັງຢູ່ 670,000 ພໍ່ແມ່ພີ່ນ້ອງເອີຍ. 50,000 ນີ້ເພິ່ນຕື່ມນ້ຳມັນລົດແລ້ວ ເພາະວ່າເພິ່ນໄປເອົາກໍໄກເຕີບເດ້ພີ່ນ້ອງເອີຍ ກໍໄດ້ ບໍ່ແມ່ນ 10 ປາຍຫຼັກບໍ? ບໍ່ຮອດບໍ? ຈັ່ງຫວະ. ປະມານນັ້ນແຫຼະເນາະ. ບັດນີ້ບໍ່ພໍ ບໍ່ພໍ ບ່າວແກ້ວກະຊິຍັງຊິປຶກສານຳບ່າວໄລເນາະ ພີ່ນ້ອງເອີຍ ເພາະວ່າເງິນນຳບ່າວແກ້ວນີ້ ເຫຼືອຈາກໃຫ້ພໍ່ຊ່າງນະ 6 ລ້ານເນາະ ຍັງນຳບ່າວແກ້ວນະ 4 ລ້ານ 4 ລ້ານເຮົາກໍຊື້ຕອນນັ້ນກະເບິດຢູ່ຫຼາຍລ້ານເຕີບ ພີ່ນ້ອງເອີຍ. ແລ້ວກະພາກສ່ວນເງິນທີ່ເຫຼືອນຳເຮົາຍັງເຫຼືອຢູ່ກັບຊື້ອຸປະກອນມື້ນີ້ກໍໄດ້ ມື້ນີ້ຂ້ອຍກໍ ເພາະວ່າຂໍ້ເກາະນະ ລາວນະລືມໄລ່ເງິນມື້ນັ້ນນະ ລາວລືມໄລ່ເງິນ ແລ້ວກະລາວກໍໂທບອກເຮົາ ລືມໄລ່ເນາະ ໃສ່ເກາະອັນນັ້ນບິນ ພໍດີເທົ່າໃດ ປິງ ເດ້ ຂໍ້ເກາະສີ່ອັນ ສີ່ອັນນັ້ນມັນຕົກຢູ່ອັນໜຶ່ງ 10,000 ພີ່ນ້ອງເອີຍ 40,000 ນີ້ 40,000 ເນາະ ໄປໄລ່. ບັດນີ້ ຮູຊ່າງນີ້ລາວລືມໃຫ້ ມື້ນັ້ນລາວລືມເອົາໃຫ້ ແລ້ວກໍເລີຍຊື້ນະສອງຄູ່ເນາະ ສອງຄູ່ ລາວໃຫ້ມີແຕ່ຄູ່ດຽວ. ບ່າວແກ້ວຄິດວ່າມັນຕົກຕາມທາງແລ້ວ ແລ້ວກະຢ່າວ່າຊິຊື້ໃໝ່ ແລ້ວກະລາວລືມ ແລ້ວກະເລີຍໄປເອົາມື້ນີ້ແຫຼະ ບ່າວແກ້ວໄປເອົາ ແລ້ວກະລາວກະໄລ່ເລີຍ ໄລ່ໂຕຂໍ້ເກາະອີກຫັ້ນນະ ເພາະວ່າລາວລືມໄລ່ ແຕ່ວ່າຂໍ້ເກາະນີ້ບ່າວແກ້ວເອົາມາແລ້ວມື້ນັ້ນ ມາໃຫ້. ສ່ວນໂຕນີ້ນະ ຢາກໃຫ້ເຈົ້າເອົາໄວ້ໃຫ້ລາວນີ້ເດີ ໂຕນີ້ນະ ຊິໃຫ້ນ້ອງຕັນນີ້ກະຢ້ານເພິ່ນລືມຫັ້ນນະ ຜູ້ນ້ອຍເຮົາບໍ່ໃຫ້ ໃຫ້ເຈົ້າ ເຈົ້າເອົາໄວ້ໃຫ້ລາວ ມື້ອື່ນຄັນລາວມາຫັ້ນນະ ກະລາວມາຢູ່ແລ້ວມື້ອື່ນ. ເພາະວ່າງານລາວກະຢູ່ນີ້ ລາວຕ້ອງມາເຮັດງານກ່ອນເນາະ ພໍ່ແມ່ພີ່ນ້ອງເອີຍ. ກະຍັງເຫຼືອເງິນນຳບ່າວແກ້ວ ພໍດີເປັນ 700,000 ກັບ ເພາະວ່າໄປທຳອິດນະ ຍັງເຫຼືອນະ 100,000 ກີບເດ້ 100,000 ກີບເນາະຕອນນັ້ນ. ເພາະວ່າຂ້ອຍກໍເອົາເງິນດັ່ງກ່າວນີ້ໃຫ້ເພິ່ນໄປຊື້ວົງກົບ ແຕ່ວ່າມັນບໍ່ພໍນະ ລະເຮົາໄລ່ຍັງເຫຼືອ 100,000 ກີບ 100,000 ກີບ. ບັດນີ້ຂໍ້ເກາະລາວກໍບໍ່ໄດ້ໄລ່ເດ້ ລະບັດນີ້ 100,000 ກີບນະ ເຮົາໄປຈ່າຍອີກນະ ຈ່າຍ 40,000 ມັນຍັງເຫຼືອ 60,000 ພີ່ນ້ອງເອີຍ. ຫຼັງຈາກ 60,000 ເນາະ 60,000 ມານີ້ເງິນທີ່ເຫຼືອນຳຂ້ອຍຕອນນີ້ຍັງຢູ່ 700,000 ເນາະ ກັບໂຕ 60,000 730,000 ກີບ ພີ່ນ້ອງເອີຍ. ຍັງເຫຼືອ 730,000 ກີບບາດນີ້. ແລ້ວຊິເຮັດຈັ່ງໃດບາດນີ້ ມັນບໍ່ພໍ ເຮົາຕ້ອງໄດ້ຄຸຍນຳບ່າວໄລຕໍ່ເນາະ. ເນາະ ແມ່ນ ເຮົາຕ້ອງໄດ້ຄຸຍນຳບ່າວໄລຕໍ່ ເຮັດຈັ່ງໃດກໍໄດ້ ພາກສ່ວນເງິນນີ້ມັນບໍ່ພໍແລ້ວເນາະ 300,000 ກັບ 500,000 ມັນຕົກຢູ່ 900,000 ປາຍພຸ້ນໃດເນາະ. ແມ່ນ 900,000 ປາຍພຸ້ນ. ຮ້ານລຸ່ມປ້ຳນ້ຳມັນລົງໄປນະ. ອ້າວ ເຈົ້າບໍ່ໄດ້ຖາມບໍ່ ຮ້ານ ອັນນ່າ ຮ້ານທຳອິດພີ້? ທຳອິດຕົວໃດ? ຮ້ານນາງລີ ນາງລີຫັ້ນເດ້. ເຮົາຂີ່ລົດມາທີ່ນີ້ເນາະ ຂີ່ແລ້ວກະຮອດນີ້ທາງແວ່ເຂົ້າບ້ານໂພນພາງເນາະ ບ້ານໂພນພາງ ມັນມີໂຮງຮຽນ ໂຮງຮຽນເຮົາຂີ່ເລີຍ ບ່ອນບໍລິສັດຈີນຢູ່ຫັ້ນເດ້ ມັນມີຢູ່ຮ້ານກໍ່ສ້າງຫັ້ນເດ້. ຄືບໍ່ເຫັນເຂົາເຈົ້າເປີດເນາະ? ເຂົາບໍ່ເປີດບໍ່? ບໍ່ໄດ້ເປີດຮ້ານ. ອໍ ຢ້ານເຂົາໄປ. ເຮົານະຊື້ບ່ອນນັ້ນ ມັນຖືກ. ເອີ ຄົນລະບ່ອນກັນແລ້ວຈະຖາມ. ວ່າຄັນຈັ່ງຊັ້ນລະຄົນລະບ່ອນ ຄັນຢູ່ລຸ່ມລະມັນແພງ ລຸ່ມປ້ຳນ້ຳມັນນະ. ແມ່ນ ບ່ອນເຂົາເລາະເສົານະ. ໂດຍ ຂ້ອຍໄປຖາມແລ້ວ ອັນນ່າ ມັນແພງ ລະກະເລີຍ ພໍດີເຮົາມາຖາມຢູ່ພີ້ລະມັນຖືກ ບາດນີ້ນະ ຖືກແດ່ ເພາະວ່າກະເຮົາກະຊື້ຕາມງົບຫັ້ນນະ ກະໄມ້ກະ ມັນກະບໍ່ອັນນັ້ນ ບໍ່ແມ່ນເນື້ອອ່ອນດອກ ເນື້ອແຂງຄືກັນຫັ້ນນະ ແຕ່ວ່າເພິ່ນຢາກຂາຍຖືກຫັ້ນນະ ເຮົາກໍເລີຍຊື້ຢູ່ພີ້ຫັ້ນນະ. ເຈົ້າໄປຜິດແລ້ວຄັນຊັ້ນ. ບໍ່ໄດ້ເປີດຮ້ານ ບໍ່ໄດ້ເປີດຮ້ານ. ເຈົ້າໄປເຊິ່ງຮ້ານຈີນ. ໄປຈົນບໍ່ໄກໆໜຶ່ງເນາະ. ລະຊິເຮັດຈັ່ງໃດບາດນີ້ເນາະ? ເຈົ້າຊິໄປອີກບໍ່ມື້ອື່ນ? ບາງເທື່ອເພິ່ນເປີດກໍມີໃດ ບາງເທື່ອຂ້ອຍມາຊ້າຫັ້ນນະ. ເອີ ອີພໍ່ມາແລ້ວ. ຈັ່ງວ່າຖ້າຄຸຍກັບເພິ່ນພຸ້ນລະ. ໂດຍ ກໍຈຳເປັນຕ້ອງໄດ້ໄປແຫຼະເນາະ ເພາະວ່າມື້ອື່ນນີ້ເພິ່ນກະ ຖ້າຂ້ອຍໄປຂ້ອຍກໍບໍ່ຈັກຊິວ່າຄືກັນແຫຼະ. ໂດຍ ໜັກທີ່ແນ່ລົດເຮົາເອງຫັ້ນນະ ຈຶ່ງເຮົາບໍ່ໄດ້ຈ້າງລົດຄົນອື່ນນີ້ນະ ຄືເຮົາເອົາບັກຄຳໄປ ລາວກະຂໍນ້ຳມັນນ້ຳມູກກະ 200,000 ພຸ້ນແຫຼະເນາະ ລົດກະຂອງເຂົາຫັ້ນນະ. ອັນນີ້ກະລົດເຈົ້າເອງຫາກໃຄແນ່ ເຮົາຕື່ມ 50,000 ກະໄປກັບ ໄປສັກສອງຖ້ຽວພຸ້ນແຫຼະກະໄດ້ເນາະ. ໄດ້ 50,000 ນະ. ຫາເລາະຊື້ຂອງກູຫວານ ຈົນວ່າຮອດບ້ານໂພນພາງ. ຮອດບ້ານໂພນພາງ ອັນນັ້ນກໍຈະໄປເລີຍເນາະ ຖາມເຂົາເນາະ. ສະແດງວ່າຜິດຮ້ານແລ້ວ ພໍ່ແມ່ພີ່ນ້ອງເອີຍ ຕະເພິ່ນນະໄປຜິດຮ້ານແລ້ວ. ຮ້ານໂຕເຈົ້າເວົ້ານະ ເຂົາບໍ່ໄດ້ເປີດອັນນັ້ນ. ອໍ ເຂົາບໍ່ເປີດມື້ນີ້ເນາະ ຮ້ານໂຕບ່ອນບ່າວແກ້ວໄປຊື້ນະ ເຂົາເຈົ້າບໍ່ເປີດ ພໍ່ແມ່ພີ່ນ້ອງເອີຍ. ຊື່ລີເນາະ ຊື່ເພິ່ນນະເນາະ ເຂົາເຈົ້າຮ້ານແມ່ນບໍ່? ແມ່ນ ຊື່ນາງລີ. ເອີ ມັນມີດອກປາຍນະ ເຮົາໄປນະ ເພິ່ນເຈີຢູ່. ນີ້ກໍອ່ານບໍ່ເປັນຄືເກົ່າແຫຼະ. ອ່ານບໍ່ເປັນ. ອັນນີ້ນະຮ້ານຫວຽດ ນີ້ຮ້ານຫວຽດເດ້ ມັນ ເອີ ເຫັນຮ້ານຫວຽດນະ. ໂດຍ ເຂົ້າທາງບ້ານໂພນພາງນີ້ ສະເພາະເຮົາຂີ່ມານີ້ ບ້ານໂພນພາງ ເລີຍມາພີ້ລະຮ້ານຫວຽດ ຂຶ້ນມາພີ້ລະຮ້ານລາວບາດນີ້. ເອີ ລຸ່ມລົງມານີ້ເນາະ. ແມ່ນ ຄັນກາຍປ້ຳນ້ຳມັນລົງໄປມັນແພງ. ເຂົາເຈົ້າບໍ່ໄດ້ເປີດຢູ່ຫັ້ນ. ແມ່ນ ປິດຮ້ານ. ໂດຍ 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 ມີແຕ່ຖ້າຄຸຍນຳເພິ່ນອີກຈັກໜ້ອຍເນາະ. ໂອ້ຍ ເນາະ ເພິ່ນມາແຕ່ຕັດໄມ້ພີ່ນ້ອງເອີຍ. ໂອ້ ນ້ອງອຶ່ງກັບພໍ່ແມ່ເພິ່ນໄປຕັດໄມ້ມາແລ້ວພີ່ນ້ອງເອີຍ ກໍໄດ້ຕອດໆໆໆຢູ່. ຫ້າແຜ່ນເນາະ ຜິດຮ້ານເນາະ. ໂອ້ ພີ່ນ້ອງເອີຍ ເພິ່ນໄປຜິດຮ້ານແລ້ວ. ບໍ່ເປັນຫຍັງ ເຮົາໄປໃໝ່ເນາະ. ໄປໃໝ່. ໂດຍ ເຮົາໄປໃໝ່. ປົກກະຕິກະເງິນນີ້ກະ ບ່າວແກ້ວກໍຊິໄດ້ມອບໃຫ້ເພິ່ນຄືນ ພີ່ນ້ອງເອີຍ ເພາະວ່າໄປ ຜິດຮ້ານແລ້ວ ທຳອິດວ່າຊິບໍ່ພໍເນາະ ກະຢ່າແຫຼະ ວ່າຊິຄຸຍນຳບ່າວໄລກໍໄດ້ ຄັນໄປມື້ອື່ນກໍບໍ່ພໍ ກໍມັນຈຳເປັນແລ້ວ ຕ້ອງໄດ້ຄຸຍນຳບ່າວໄລແທ້ເນາະ ເພາະວ່າເງິນກໍຍັງບໍ່ຫຼາຍ ເຫຼືອບໍ່ຫຼາຍ ມີແຕ່ເທົ່ານີ້ພີ່ນ້ອງເອີຍ ກໍໄດ້. ບໍ່ ຄັນເຮົາຮູ້ຈັກຊື່ຜູ້ເຈົ້າຮ້ານ ເຮົາກໍພໍວ່າຊິຖາມເຂົາເນາະ ໂດຍ ວ່າ ຜູ້ເຈົ້າຮ້ານກໍໄປໃສ ໄປຫັ້ນໄປນີ້ ກໍໄຄແດ່ໄດ໋ ອັນນີ້ເຮົາບໍ່ຈັກເນາະ ເຂົາບໍ່ ງົງໄປເລີຍ ຢາກຮ້ານໃດຮ້ານໃດໄປເລີຍ. ໂດຍ ເຮົາເຂົ້າໄປບ້ານບຸນຜາງ ອັນນີ້ເຂົາບອກວ່າ ລີໆ ນັ້ນເດ້ ແລ້ວເຮົາກໍເຂົ້າໃຈໄປເລີຍ ແຕ່ເຮົາກໍບໍ່ຈັກ. ເອົ້າ ຄືໄປຮອດບ້ານໂພນພາງ? ເອົ້າ ບໍ່ຈັກເນາະ ໄປ ບໍ່ຈັກໄປເລາະຊື້. ປາ ມື້ນັ້ນຂ້ອຍກໍບອກແລ້ວ ແນະນຳແລ້ວເດ້ ທາງເຂົ້າບ້ານໂພນພາງ. ຖາມເຂົາເຈົ້າວ່າ ຜູ້ໜຶ່ງຊີ້ໄປທາງໜຶ່ງ ຜູ້ໜຶ່ງຊີ້ໄປທາງໜຶ່ງຫັ້ນນະ. ໄປແລ້ວມັນບໍ່ແມ່ນ ມັນກະເລີຍວ່າ ເຮົາກໍໄດ້ນຳໄປ. ໂດຍ ແບບອັນນ່າ ແຕ່ເຈົ້າພັດບໍ່ຮູ້ຊື່ຮ້ານຫັ້ນນະ. ແມ່ນແຫຼະ. ໂດຍ ກໍບໍ່ເປັນຫຍັງ ມື້ອື່ນກໍໄປໃໝ່. ຖາມວ່າໝ່ອງໃດເຂົາຂາຍວົງກົບຫວານ. ໂດຍ ເຂົາກະຊີ້ໄປທາງນັ້ນທາງນີ້ແຫຼະ ເຮົາຜູ້ນຳມັນກໍບໍ່ສຸດຈັກເທື່ອ ກໍນຳໄປເລີຍ. ໂດຍ ບ່ອນອັນນັ້ນເດ້ ບໍລິສັດຈີນຢູ່ເດ້ ບ່ອນເຂົາຖອກຂີ້ແກບອີ່ຫຍັງນີ້ແຫຼະ ປະເພດເຄື່ອງບົດຫັ້ນນະ ເຂົາເຮັດແບບຝຸ່ນປຸຍນີ້ນະ ປຸຍໃຫ້ເຂົາໄປໃສ່ອັນນ່າ ສວນວິກເຂົາຫັ້ນນະ. ເຫັນຢູ່ດອກ ໄປແຕ່ລະເທື່ອເນາະ ມັນມີແຖວຮ້ານຫວຽດຫັ້ນແຫຼະ. ແມ່ນ ເຫັນຢູ່ໃນດອນນັ້ນ ຈີນ ເຮົາມາແຕ່ນີ້ລະ ເບື້ອງຊ້າຍຫັ້ນເດ້ ລົດໃຫຍ່ຈອດເດ້. ເຫັນເນາະ. ບ່ອນບໍລິສັດຈີນເພິ່ນຢູ່ ບ່ອນນັ້ນ ກໍບໍ່ເປັນຫຍັງ ມື້ອື່ນຈັ່ງໄປໃໝ່ ໄປໃໝ່ກໍຢາກໃຫ້ເຂົາເຈົ້າໄປແຕ່ເຊົ້າ ເຊົ້າກໍໄປຮອດພຸ້ນກໍ 8 ໂມງພໍດີ 7 ໂມງ 6 ໂມງ 7 ໂມງ ເພິ່ນກໍເປີດແລ້ວຮ້ານນະ ດຽວນີ້ນະ. ໂດຍ ເປີດຮ້ານ ກະເຮົາຈຶ່ງໄປ ແລ້ວກະເຈົ້າມາ ໃຫ້ພໍ່ຊ່າງລະປະກອບມື້ອື່ນ ມັນກະແລ້ວແຫຼະ ເຈົ້າມຸງມື້ອື່ນ ກະແລ້ວ ມື້ເຊົ້ານີ້ກໍໄປຮອດແຕ່ເຊົ້າເຕີບເລີຍເນາະ. ໂດຍ ມື້ເຊົ້ານີ້ກໍ ມຸງມື້ອື່ນນີ້ກະຊິແລ້ວເນາະ ທີມງານເຮົາກໍຫຼາຍຄົນຢູ່ ທັງພີ່ນ້ອງ ນ້ອງອຶ້ງ ນ້ອງຕັນ ເພິ່ນກໍມາຊ່ອຍເດ້ ພໍ່ແມ່ພີ່ນ້ອງເອີຍ ກໍໄດ້ ກະທາງພໍ່ຊ່າງເພິ່ນກະຊິໃຫ້ຕື່ມເບີ ຕື່ມບັດຕື່ມເບີຢູ່ດອກ ເພິ່ນເວົ້າຫັ້ນນະ. ກະຍັງມີອີກງານເດີ ຂ້ອຍຊິຂໍນຳເຈົ້າເດີ ເພາະວ່າມັນງານຢູ່ໃນບ້ານພຸ້ນ ເຮືອນນ້ອງແປງ ເຈົ້າຮູ້ບໍ່? ຮູ້ຢູ່ແລ້ວ. ເຮືອນນ້ອງແປງນີ້ມີແຕ່ວ່າ ຕາເຮົານີ້ມ້າງອອກ ມ້າງອັນຜ້າຜັກກະຈາດເກົ່າອອກພຸ້ນນີ້ ເອົາຕົວໃໝ່ມາໃສ່. ໂດຍ ເອົາຕົວໃໝ່ມາໃສ່ ບັດນີ້ ເອົາຕົວໃໝ່ໃສ່ນີ້ກະຢາກໃຫ້ເຈົ້າລະໄປຊ່ອຍລາວ. ຊ່ອຍລາວ ແລ້ວກະມີວ່າເລັກໆນ້ອຍໆຫັ້ນແຫຼະ ເພິ່ນກະຊິເອົາໃຫ້ຄືກັນຫັ້ນນະ. ກະຍັງອີກບໍ່ດົນ ເພາະວ່າແລ້ວໂຕນີ້ກະປະມານວັນທິດນີ້ຄືຊິແລ້ວຄັກເນາະ ວັນທິດວັນຈັນ. ແລ້ວຢູ່ແລ້ວ. ແມ່ນ ແລ້ວຄັກແລ້ວ ຕາມເບິ່ງກໍໄດ້ ແລ້ວກະເຮົາຈຶ່ງໄປເຮັດຢູ່ພຸ້ນ ເຮັດຢູ່ພຸ້ນກະປະມານມື້ນີ້ແຫຼະ ຕອນເຊົ້າເຮົາກໍມ້າງເນາະ ມ້າງ ມີແຕ່ວ່າເຮົາມ້າງຜັກກະຈາດມັນງ່າຍເດ້ ບໍ່ຄືໄມ້ແປ້ນເດ້ ມັນມີເຫຼັກຕະປູຕອກ ນັ້ນມີຢູ່ ມີເປັນເຫຼັກ ໄມ້ແໜບຊື່ໆຫັ້ນນະ. ເຮັດຈັ່ງໃດໄມ້ແໜບເຮົາບໍ່ໄດ້ມີເດ້ນີ້ເດ້ ທາງບ່າວນະບໍ່ໄດ້ຊື້ມາຊ້ຳເນາະ ເຮົາລືມຖາມກີ້ນີ້ເນາະ. ເຫັນບໍ່ ເຮົາລືມຖາມ ກະ ຊິເຮັດແນວໃດບາດນີ້ ມີແຕ່ປາດໄມ້ເສັ້ນນີ້ແຫຼະ ຊອຍໄມ້ເສັ້ນເນາະ. ແມ່ນ ຊອຍໆ ແລ້ວກະຕອກໃສ່ໃຫ້ມັນງາມຫັ້ນແຫຼະ ງາມແລະ ຊົງໂມເດີນ ມັນກະສຸດຍອດສ່ຳນີ້ແຫຼະເຮືອນເນາະ. ຫາໃຊ້ໄດ້ເນາະ ເຮືອນຊານ. ເອົາຈັ່ງຊັ້ນລະເດີ ບັດນີ້ຂ້ອຍຊິມອບເງິນນີ້ເຈົ້າຄືນມື້ນີ້ ເພາະວ່າເຈົ້າໄປຮ້ານຜິດ ແມ່ນອື່ນ ເອົາໃຫ້ຄືກັນ. ເທົ່ານັ້ນ ແຫຼະ ກໍໄປເບິ່ງອີກ. ໂດຍ. ໄປເບິ່ງຍັງຄືເກົ່າອີກ ກໍຂ້ອຍກໍມາມອບໃຫ້ເຈົ້າຄືນອີກບັດນີ້. ໂດຍ ຄັນໄປຍັງຄືເກົ່າແລ້ວກໍບໍ່ດອກ ໄປມັນກະ ເຮົາກໍຊື້ຕາມນັ້ນເດ້. ຄືເຮົາ ມື້ເຮົາຊື້ອັນນີ້ເດ້ ໄດ້ວົງຢືນນີ້ກະເດ້ 290,000 ນີ້ ແລ້ວກໍບໍ່ໄດ້ແພງ. ບ້ານນີ້ກະລາວຊິຖາມດອກ ຊິເອົາບ້ານລາຄາໂຕໃດຫັ້ນນະ ເຮົາກໍເວົ້າວ່າລາຄາສ່ຳເຈົ້າຂາຍມື້ນັ້ນຫັ້ນແຫຼະ 430,000 ຊິເອົາໂຕນັ້ນຫັ້ນແຫຼະ ລາວກໍເອົາໃຫ້. ຢ້ານຂ້ອຍມາຊ້າຫັ້ນນະ. ມາຊ້າແທ້ ມື້ອື່ນນີ້ຂ້ອຍເບິ່ງ ຢ້ານ 8 9 ໂມງພຸ້ນແຫຼະ ຂ້ອຍຊິໄປນຳເຈົ້າ ມັນກະບໍ່ຈັກຊິວ່າຄືກັນ ຂ້ອຍກໍໄດ້ ເພື່ອຊິນັ່ງລົດໄປຮອດພຸ້ນແມ່ນງ່າຍເດ້. ບໍ່ຄືລົດຈັກໄປວູດໆໆ ເຮົາບັດບໍ່ມີລົດໃຫຍ່. ຄັນເຄື່ອງມັນຫຼາຍກໍເພິ່ນກໍມາສົ່ງຢູ່ ອັນນີ້ພັດບໍ່ໄດ້ຫຼາຍເນາະ ມີແຕ່ວົງກົບກັບອັນນ່າ ບານຊື່ໆເນາະ. ມາສົ່ງນີ້ນະ ແຕ່ວ່າໃຫ້ເຮົາໄປຖາມຫັ້ນແຫຼະ ໄປຖາມວົງອັນນັ້ນແຫຼະ. ໂຕນີ້ກໍບໍ່ໄດ້ຫຼາຍເດ້ນີ້ໃດ ເພິ່ນຍັງມາສົ່ງ. ຜັກກະຈາດອີ່ຫຍັງ ສັງກະສີ. ລວມກັນເບິດທັງຫຼັງລະສັງກະສີ 3 ລ້ານປາຍ. 3 ລ້ານປາຍບໍ່ລາວຊື້? ແມ່ນ 3 ລ້ານ. 3 ລ້ານ 3 ລ້ານ 2 ແສນ. 3 ລ້ານ 2 ແສນ. ໂດຍ ໂຕ 25,000 ນະ ເພິ່ນຫຼຸດໃຫ້. ອໍ 3 ລ້ານ 2 ແສນ ນ້ອງເພິ່ນກໍຈື່ດີຢູ່ ທາງບ່າວແຊນເພິ່ນມາແຈ້ງ ແລ້ວກະລວມຊື້ສັງກະສີກັບຜັກກະຈາດ 3 ລ້ານກັບ 2 ແສນ. ໂຕ 25,000 ນະເພິ່ນບໍ່ໄດ້ເອົາ. ອໍ ແນວມາແຫຼະ ຊື້ຫຼາຍເພິ່ນກໍຫຼຸດ. ອໍ ເນາະ ໄປຜິດຮ້ານ ແລ້ວກະຊຸນລະມຸນເນາະ. ເຮົາກໍບໍ່ເປັນຫຍັງ ມື້ອື່ນໄປໃໝ່ກະ ເອົາ ເທົ່ານັ້ນລະເດີເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກະຊິຂໍຈົບຄລິບລະເດີ ພໍ່ແມ່ພີ່ນ້ອງເອີຍ. ຈົບຄລິບ ຈົບພາບຢູ່ນີ້ແຫຼະພີ່ນ້ອງເອີຍ ຢູ່ນຳກັນສາມຄົນແຕ່ເຮົານີ້ແຫຼະ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງ ທັງຜູ້ຫຼັກຜູ້ໃຫຍ່ ໃຈບຸນໃຈດີກໍໄດ້ ແລ້ວກະ FC ໝົດທຸກຄູ່ທຸກຄົນ ແລ້ວກະໄປໃສມາໃສກໍມີຄົນຮັກຄົນແພງ ຂໍອາຍຸໝັ້ນຄົນຍືນ ທຸກໆທ່ານ ຕະຫຼອດປີຕະຫຼອດໄປເດີ ພໍ່ແມ່ພີ່ນ້ອງເດີ. ຂໍຂອບໃຈຫຼາຍໆ ບາຍບາຍ.